ະບາຍດີທຸກຄົນ, ມື້ນີ້ວ່າຊິເຮັດແກງເຫັດ. ຄວາມຈິງກໍຄິດຢາກແຕ່ເມື່ອຄືນພຸ້ນແຫຼະ, ແຕ່ກໍເຮັດຫຍັງບໍ່ໄດ້ເນາະ ເພາະວ່າມັນເດິກແລ້ວ. ຊິໃຫ້ໄປຫາເຫັດຢູ່ໃສກ່ອນ? ຢູ່ເຮືອນກໍບໍ່ໄດ້ຊື້ເກັບໄວ້, ເນັ້ນລົງຕະຫຼາດຊື້ສົດຢ່າງດຽວ. ນອນພິກຊ້າຍພິກຂວາ ພິກຊ້າຍພິກຂວາ ພິກຂວາພິກຊ້າຍ. ຕື່ນເຊົ້າມາ ວັນນີ້ຕື່ນເຊົ້າມາກໍລົງຕະຫຼາດ, ຕັ້ງໃຈວ່າຊິຊື້ເຫັດຂາວມາແກງກິນ, ແກງກິນແຊບໆ. ແຕ່ເຫັດຂາວມັນບໍ່ມີຊ້ຳ, ບໍ່ມີກໍເລີຍໄດ້ເຫັດໂຕນີ້ນຳມາ. ບໍ່ຮູ້ວ່າເອີ້ນວ່າເຫັດຫຍັງອັນນີ້ນະ. ເຫັນເຂົາຂາຍກໍຊື້ໂລດ, ບໍ່ໄດ້ຖົງໄດ້ຖາມຫຍັງດອກວ່າເຫັດຫຍັງ. ມັນຊິເປັນກ່ອງແບບສີ່ຫຼ່ຽມ ແບບນີ້ ແບບນີ້ໄດ໋ທຸກຄົນ. ວ່າຊິຊື້ຖົງດຽວ ແຕ່ຄືຊິບໍ່ພໍແກງດອກ. ບໍ່ດ່ວນຖົງສ່ຳນັ້ນນະ ບໍ່ພໍແກງດອກ. ກໍເລີຍຊື້ຊະສາມຖົງ ກັບຊື້ອັນກ່ອງຜັກ ອັນນີ້ກ່ອງຜັກທີ່ເຂົາເຈົ້າກອງຂາຍ ກ່ອງນ້ອຍໆ ມາແກງເໝືອດໃສ່ກັນໃຫ້ມັນຫຼາຍຢ່າງ. ໃສ່ຊີ້ນໝູລົງໄປໃນຈັກໜ້ອຍໜຶ່ງ. ຖ້າເວົ້າເລື່ອງແກງເຫັດນີ້ ແລ້ວແຕ່ລະບ້ານແຕ່ລະເຮືອນເດີ ວ່າຊິເຮັດສູດໃດແບບໃດ. ສຳລັບຂ້ອຍນະ ຖ້າແກງແບບໃສ່ອັນຍອດຜັກຕິວເນາະ ບໍ່ມັກ ບໍ່ມັກແທ້ໆ ມັນສົ້ມ. ແກງແບບນີ້ ແກງໃສ່ຢານາງແຊບກວ່າ. ຖາມວ່າກິນໄດ້ບໍ່? ກິນໄດ້ ແຕ່ໃຫ້ມັກ ບໍ່ມັກເລີຍ. ເຄີຍແກງແບບນີ້ນະ ແບບມີຍຳຢານາງຂຸ້ນໆ ເຮັດແບບນີ້ກິນແບບນີ້ຕັ້ງແຕ່ນ້ອຍໆ ພໍ່ແມ່ເພິ່ນພາກິນແບບນີ້. ຄັນຈະຖາມເລື່ອງລົດຊາດນີ້ກະແລ້ວແຕ່ເດີ ແຊບໃຜແຊບມັນ. ປາກເຮົາລີ້ນເຮົາມັນບໍ່ຄືກັນ ແຊບເຈົ້າແນວໃດ ແຊບຂ້ອຍແນວໃດ ແລ້ວແຕ່ປຸງເອົາ. ໂຕໃດບໍ່ຮູ້ບໍ່ພໍກໍຕື່ມໃສ່. ບາດນີ້ກິນໄປກິນມາ ເອີ ວ່າແຊບໄດ໋ແຊບ ແຕ່ວ່າຄືຂາດອີ່ຫຍັງຈັກຢ່າງ. ມັນຄືຂາດອີ່ຫຍັງຫວາ ຕິດໃນປາກໃນຫົວ. ບາດນີ້ກິນໄປກິນມາ ຊື້ຜັກອີ່ຕູ່ມາ ລືມໃສ່ຜັກອີ່ຕູ່. ໂອ້ຍ ແຕ່ແມ່ນຊາດ ຊາດຊື້ມາບໍ່ໄດ້ໃສ່ຊ້ຳ. ກະຢ່າແຫຼະ ແກງແລ້ວເລີຍ ມາກິນຈຶ່ງຮູ້ເມື່ອ ແຕ່ກະແຊບຢູ່. ແກງເຫັດກັບເຂົ້າໜຽວຮ້ອນໆ ແຊບ.